ປາດ ຊ່ວຍນ້ອງແດ່ ຫາເງິນຊື້ນົມໃຫ້ລູກອ້າຍເອີຍ. ຫາກິນເບິດປ້າແລ້ວບໍ່? ເຮັດ ມອບແລ້ວ ຫາແຕ່ແນວຂາຍໃຫ້ເນາະ. ນັ້ນກໍກິນອີກບໍ່? ມີແຕ່ຄົນຫາຊື້ເງິນ ເຫັນວ່າກະໂພດກະໂພ. ໂອ້ ຄົນປ່ວຍກໍຢາກມານັ່ງຫຼິ້ນນຳໝູ່ບໍ່? ໂອ້ຍ ເວີຍ ພີ່ນ້ອງເອີຍ. ເຮົາເຫັນເຫຼັກຕະປູທາງພຸ້ນ ນ້ອງນະ ບໍ່ໃຫ້ ຄືເຫັນເຊັດນ້ຳຕາຊະດອກ. ຊຶ້ງແທ້ເນາະ. ສູ່ນ້ອງເພິ່ນກິນນະ ກິນ ກິນ ເຂົ້າມາກິນລະ ເຂົ້າມາກິນ ເຂົ້າມາກິນ ສູ່ນ້ອງ. ໜຶ່ງ ຖ້າໄດ້ແລ້ວນີ້ ນັບໄປເຊີ ສອງ. ອິດສາເດ້ ສະອອນຕາຫຼອດ. ສະອອນຕາຫຼອດ ອິດສາຕາຫຼອດ. ເອີ ອິດສາຕາຫຼອດ. ເອົາໂອ້ໄດ້ເຖົ້າ. ເຮັດ. ໂອ້ຍ ທຳບໍ່ໄດ້ຄືນີ້. ໂອ້ຍເນາະ. ນ້ອຍໄດ້ ທຳເຮົາສ່ຳນີ້ແຫຼະ ໄດ້ເບົາຍາວກໍບໍ່ກິນ. ອ້າວ ໂຫ ປ້ອນກະຫຼ່ຳ. ເອີຍ ປ້ອນຫຍັງກໍກິນໃຫ້ເນາະ. ໄປຍັງຈົມມາບົວຈ້ອຍເນາະ. ເອີ ມີອະໄລນະ ກັດອະໄລ. ອ້າວ ເຮັດ. ກ່ອນເດີ ເຊັດ ກ່ອນໄດ໋. ອືຫື ໂອ້ຍ ເຫຼືອໃຫ້ບີ້ຢູ່ຕິບໍ່? ບໍ່ລະ. ຢ່າບອກນະ ເຫຼືອຕົວນີ້ໄວ້ໃຫ້ບີ້. ເປັນໃດ? ບໍ່ມີຫຍັງ ຍິ້ມໄປຊິ. ເຢຍໃຫ້ເບິດ ແຕ່ວ່າ ຮະ? ເຢຍໃຫ້ເບິດ. ເລື່ອງຄວາມຫຼໍ່ນີ້ບໍ່? ແມ່ນ. ໂອ້ ຍອມແລ້ວເນາະ ໝູ່ເວົ້າແບບນີ້ເນາະ. ອັນຍັງບໍ່ໄດ້ເຕັມແມັກເດ້ນີ້. ຍັງບໍ່ໄດ້ເຕັມແມັກຢູ່. ເອົາ ມີແຕ່ເສື້ອເຊີດມາໃສ່ຊື່. ຂ້ອຍລະສົ່ງຂາສັ້ນທຳໃຫ້ແລ້ວແຫຼະ. ເຢຍ ຂ້ອຍຄຳວ່າເລື່ອງປຸງນີ້ຍອມ. ເອີ ເຈົ້າກໍຊິເຢຍໃຫ້ຂ້ອຍເລື່ອງນີ້ນີ້ ເລື່ອງປຸງນີ້. ສະບາຍດີພີ່ນ້ອງ ພໍດີເຮົາກຳລັງມາແຕ່ສົ່ງທີມງານລາວໃຕ້ເນາະ ກະຊິພາທີມງານມາແວະຢາມ ເພາະວ່າທາງບ່າວຍາວກໍເພິ່ນຢາກມາຫາທາງອັນນ່າ ມາແລ້ວວານ ແຕ່ວ່າບໍ່ທັນ ມາຫາເອື້ອຍລາວທີ່ເປັນລູກເຄິ່ງໄທລາວ ກະບໍ່ຮູ້ລາວຢູ່ຫຼືບໍ່ ເອົາໄປຫາເກັບຂວດແລ້ວກໍບໍ່ຈັກ. ແມ່ນແລ້ວເນາະ. ຝົນກໍລິນ ແລ້ວກໍກະບາບເດ້ FC ກະບາບຫຼາຍ ເບົາລີຖ່າຍກະລ້ຽງລູກນ້ອຍຜູ້ດຽວ ແລ້ວກະພໍ່ກໍບໍ່ມາຫຼຽວແລຫັ້ນນະ ພໍ່ກໍປະຖິ້ມຫັ້ນແຫຼະ ເວົ້າງ່າຍໆກໍໄດ້ ພີ່ນ້ອງເນາະ. ກະຈັ່ງວ່າກັນ ເພາະວ່າຊ່ວງນີ້ໂບບີ້ກຳລັງມາແຮງ ແລ້ວກະອັນນີ້ກະຄົນຕິດຕາມຫຼາຍແລ້ວ ຫຼາຍຄືກັນ. ເບົາລີເອງນະກຳລັງຊິຂຶ້ນໄປຫານ້ອງນ້ອຍ ແຕ່ວ່າພໍດີທີມງານເພິ່ນຊິກັບມື້ນີ້ ທີມງານລາວໃຕ້ກໍເລີຍວ່າມາແວະສົ່ງທາງເພິ່ນກ່ອນ ເພິ່ນຊິເມືອແລ້ວ ພີ່ນ້ອງເນາະ. ພີ່ນ້ອງຫຼາຍຄົນ ອ້າວ ປະ ຄືບໍ່ຖິ້ມເບິ່ງງານນ້ອງນ້ອຍແດ່ ມັນພໍຫຼາຍມື້ປະສົບທີມງານມາແຕ່ລາວໃຕ້ ເຮົາກໍຢູ່ຕ້ອນຮັບເພິ່ນຫັ້ນນະ. ມື້ວານກ່ອນເບົາລີກໍພາແມ່ໄປຟອກໄຕ ວານນີ້ກໍພາລູກສາວໄປປ່ອຍສັດທຳບຸນແດ່ ກໍເລີຍວ່າຍັງບໍ່ທັນໄດ້ຂຶ້ນໄປຢູ່ ແຕ່ວ່າກໍປະສານຫາທີມງານຢູ່ ປະສານຫາຊ່າງ ປະສານຫາຊ່າງ ລາວກໍວ່າບໍ່ມີຫຍັງ ປູນກໍສັ່ງໄປໃຫ້ແລ້ວເດ້ ບໍ່ໄດ້ມີຫຍັງ ມີແຕ່ໂບກຊື່ໆ ທາງນັ້ນກໍ ແຕ່ວ່າຊິຂຶ້ນໄປຢູ່ ຟັງເບິ່ງມື້ອື່ນ ຖ້າບໍ່ມີຫຍັງກໍຊິຂຶ້ນໄປພຸ້ນແຫຼະ ເຈີກັນຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ຢູ່ເຊໂປນກໍມີຫຼັງໜຶ່ງ ຊິແລ້ວແລ້ວຫັ້ນກະ ບ່າວຊຽງຫັ້ນນະ ເປັນຄົນດຳເນີນການໃຫ້ຢູ່. ເຮືອນແມ່ຕູ້ແຂວວອງ ຊິແລ້ວແລ້ວ. ອັນນັ້ນກະກຳລັງກະໜ່ຳຫວັ່ນໄຫວຢູ່ ພີ່ນ້ອງເອີຍເນາະ. ຝົນລິນແດ່ ຍາກຢູ່ ຍາກຢູ່ ຍາກຢູ່. ໄປ ດຽວເຂົ້າໄປຫານ້ອງເພິ່ນກ່ອນ ເບຣກກ່ອນກໍໄດ້ ດຽວເຂົ້າໄປຢາມເພິ່ນ ໄປ. ປາດ ຊ່ວຍນ້ອງແດ່ ຫາເງິນຊື້ນົມໃຫ້ລູກອ້າຍເອີຍ. ຫາກິນເບິດປ້າແລ້ວບໍ່? ເຮັດ. ມອບແລ້ວ ຫາແຕ່ແນວຂາຍໃຫ້ເນາະ. ນັ້ນກໍກິນອີກບໍ່? ມີແຕ່ຄົນຫາຊື້ເງິນ ບໍ່ ບໍ່ ນົມໃຫ້ລູກບັດນີ້. ເຈົ້າໄປຫາຫຍັງກິນ? ຫຼິ້ນພັນກັນເລີຍ. ບໍ່ມີຫຍັງ ພີ່ນ້ອງເນາະ ທີ່ລາຍາວ ມາ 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 ໃສ່ມາໂລດນະ ໂອ້ຍ. ມາ ມາ. ໄດ້ແລ້ວບໍ່? ຍາວແລ້ວບໍ່? ໄດ້ແລ້ວ. ເອີ ນາທີລະ ເອົາເລີຍ. ໂອ້ຍ ເຈັບປ່ວຍກໍນອນກ່ອນກໍໄດ້ດອກ ເຫັນວ່າກະໂພດກະໂພ. ໂອ້ ຄົນປ່ວຍກໍຢາກມານັ່ງຫຼິ້ນນຳໝູ່ບໍ່? ໂອ້ຍ ເວີຍ ພີ່ນ້ອງເອີຍ. ເຮົາເຫັນເຫຼັກຕະປູທາງພຸ້ນ ໂຄມໄປໂລດນະ. ທດເດີ ໂທດເດີ ໂທດເດີ ຂໍຍາວເດ້. ຫົວນະແມ່ ຫົວ ຫົວຍັງເກີດດັງຕີງຢູ່ນະ ນະ ທາງຂ້າງຫັ້ນນະ ຫັ້ນນະ ປູຫັ້ນ ປູຫັ້ນບໍ່ ຕະປູນະ ຕະປູນີ້ ນັ່ງແຈບພຸ້ນແຫຼະ ໄດ້ຢູ່ ມັນບໍ່ຕ່ຳໂພດບໍ່? ຍັງບໍ່ເບິດຢູ່ເນາະ ອອກຊ້າອີ່ຫຼີນີ້ ປ່ອຍຊ້າ ຮອດມື້ອື່ນ ໂອ້ ມື້ອື່ນພຸ້ນລະ ເຂົາໄປວ່າເລັ່ງເອົາ ເລັ່ງເອົາ ເຮົາຢູ່ບໍ່ ໂຮງໝໍອັນທິດໜຶ່ງນະ ໝົດ 14 ຖົງລະ ບໍ່ ມື້ລະຖົງສອງຖົງເລີຍ ຕາຍ ຈະກໍບໍ່ກິນເລີຍ ເນາະ ຄັນຊິປານ ຄັນຊິປານນັ້ນເນາະ ເຫັນວ່າກະ ເລືອດໄຂ້ເລືອດອັນອອກວ່າ ເມຍເຮົາແບບຄົນໂຕອວບເຍາະ ໃສ່ນ້ຳຫຼາຍ ແຮງຍືງບາດນີ້ ນຸ້ມໄປເບິດວະ ບໍ່ໄດ້ກິນອີ່ຫຍັງເທົ່າ ແຕ່ວ່າ ນຸ້ມທຸກຈຸດ ບໍ່ຂຶ້ນມາກໍຈະໄດ້ ຂຶ້ນ ກໍຈະໄດ້ ມາກິນນຳກັນກ່ອນເນາະ ຂຶ້ນມາ ຂຶ້ນມານັ່ງລຽງຄ່ອຍໆ ກັນນີ້ ເຫັນຕົວເລັກຕົວນ້ອຍກໍໄດ້ເຫັນວ່າອ້ວນກັນ ບໍ່ເຫັນວ່າບໍ່ມີບີກໍຂຶ້ນມາກ່ອນກໍໄດ້ເວີຍ ດຽວບີກໍມາ ດຽວບີກໍມາ ເອົາ ເພິ່ນຈອດລົດຍັງ ດຽວບີກໍມາ ບໍ່ແມ່ນ ບໍ່ແມ່ນ ເອົາສູ່ນ້ອງເພິ່ນກິນແດ່ ໃຫ້ເພິ່ນຫງາຍລົງ ເອົາສົ້ມໂຕບໍ່ທັນແກະນະ ນີ້ ໆ ໂຕບໍ່ທັນແກະນະ ເອົານ້ຳເອົາອອກມາເດ້ ເດ້ ນ້ຳເດ້ ນີ້ ອະໄລ ພີ່ນ້ອງນີ້ເນາະ ໝາກເກືອກໍມີນີ້ ຄ່ອຍໆ ຄ່ອຍໆ ແລ້ວກໍແຍງອີກ ໂອ້ຍ ໂຕນີ້ມີຜັກກະແຍງເລີຍ ຄືຄົນລະເຈົ້າ ບອກໄດ້ເອົາອີກແລ້ວບັດ ຍັງໄຫ້ບໍ່ນ້ອງນະ? ບໍ່ໄຫ້ ຄືເຫັນເຊັດນ້ຳຕາຊະດອກ ຊຶ້ງແທ້ເນາະ ເອົາສູ່ນ້ອງເພິ່ນກິນນະ ກິນ ກິນ ເຂົ້າມາກິນລະ ເຂົ້າມາກິນ ເຂົ້າມາກິນສູ່ນ້ອງ ນ້ອງໃບເຕີຍ ໃບເຕີຍ ກິນສົ້ມຢູ່ຕິ? ເຫັນວ່ານ້ອງເກົ່າມາຊວນນະແມ່ ນ້ອງມາ ມາ ມາ ເນາະ ນ້ອງເກົ່າ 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 ເວົ້າແບບໃດວະ ງົງເດ້ ນ້ອງໃໝ່ເນາະ ໄດ້ນ້ອງເກົ່ານ້ອງໃໝ່ ບໍ່ຊວນເລີຍ ຊິສໍ້ແລ້ວພຸ້ນນະ ໃສ່ໝອມບ້ອມຢູ່ ໃຫຍ່ເລີຍຕິ ໃຫຍ່ ໃຫຍ່ເລີຍ ບໍ່ຫາຊວນນະ ຜູ້ນີ້ນະ ໃສ່ເລີຍ ດົນຫຼາຍຮອບອະ ມາເດີ ຂໍອະນຸຍາດພີ່ນ້ອງເອີຍ ກຳລັງກັບມາແຕ່ຫາທີມງານລາວໃຕ້ແຫຼະ ພາກັນຊື້ສົ້ມມາກິນຢູ່ເຮືອນນ້ອງໆເພິ່ນ ອົບອຸ່ນ ເພາະວ່າມັນກໍໃກ້ໆເຊໂນນີ້ແຫຼະ ເຮືອນນ້ອງເພິ່ນກໍໄດ້ ແລ້ວກໍທາງນ້ອງເພິ່ນຊື້ລູກຊີ້ນວ່າຊັ້ນ ມາຍ່າງສູ່ກິນ ພີ່ນ້ອງເອີຍເນາະ ນີ້ ບັນຍາກາດແບບອົບອຸ່ນ ເສຍແຕ່ບີບໍ່ທັນມາ ໂອ້ຍເນາະ ຂາດຄົນຫາມເຕົາ ມາຍ່າງຊ່ອຍນີ້ນະ ບໍ່ແມ່ນຫຍັງດອກ ພີ່ນ້ອງເອີຍ ໂທກ່ອນ ໂທເບິ່ງດູ ໂທເບິ່ງດູ ນ້ອງເຂີຍເຈົ້ານະ ໂທເບິ່ງແດ່ ມານີ້ໄໝໄດ້ນີ້ ມື້ຄືນນີ້ຄືເຫັນເຂົ້າຮອດທີ່ຢູ່ທີ່ນອນຜູ້ວ່າແນວໃດ ຮ້ອຍ ຮ້ອຍ ລຸງຢູ່ນຳເດ້ ໃຄຢູ່ ມີລຸງຢູ່ນຳຢູ່ ລາວກໍ ອະນຸຍາດ ຄືແມ່ກໍຢູ່ມື້ຄືນ ໂອ້ ແຕ່ກໍຍັງກ້າເຂົ້າໄດ້ແມ່ຢູ່ ເປັນເຮົານີ້ໂປ້ເນາະເຮີ້ຍເນາະ ຄືແຕ່ກີ້ເນາະ ຢ້ານເດ້ເຮີ້ຍເດ້ ເຫັນພໍ່ເຖົ້າແມ່ເຖົ້າຢ້ານອີ່ຫຼີເດ້ ຢ້ານອີ່ຫຼີ ກຳລັງໂທຫາບີ ຢ້ານແຕ່ບໍ່ຮັບ ຄັນ ຈະຂັບລົດບໍ່ຈັກເນາະ ຈັ່ງວ່າ ຈະຂັບລົດນີ້ ບໍ່ໄດ້ຍິນດອກ ແຕ່ວ່າສົ່ງຫານ້ອງເພິ່ນຢູ່ວ່ານັດເຈີກັນເດີມື້ແລງ ໂດຍ ບອກນ້ອງເພິ່ນແລ້ວ ຢ່າລະ ມາແລ້ວບໍ່ ມາແລ້ວບໍ່ ພໍ່ເຈົ້າຖາມຫາແລ້ວເດີ ພໍ່ເຈົ້າ ໂອ້ຍເນາະ ເອົາເກືອມາໃຫ້ແດ່ນ້ອງ ເກືອ ມີເກືອບໍ່? ໃຈເຢັນໆ ໃຈເຢັນໆ ມາເຮືອນເພິ່ນນະ ໃຈເຢັນໆ ມາເຮືອນເພິ່ນກໍຢ່າເຝົ້າຫຍັງຫຼາຍ ມີຫຍັງກິນກໍກິນໄປກ່ອນ ຍາວເອີຍ ຊິເຝົ້າປານນັ້ນເຖາະ ແສບໜ້າໄດ໋ ເບິ່ງນ້ຳມັນໄຫຼບໍ່? ຖາມມາໄທໂຫຼ ປ່ວຍໜັກຄືເກົ່າເນາະ ນ້ຳໄຫຼບໍ່? ບໍ່ໄຫຼ ເບິ່ງກໍໄດ້ໄຫຼບໍ່ໄຫຼ ເອົາ ເດ້ ເອົານັ້ນເດ້ ມັນຢອດຊ້າ ຄືເປີ ຄື ນີ້ໆໆ ອ້າຍນີ້ ບໍ່ໄດ້ປັບບໍ່ ຊົ່ວໂມງນີ້ນະ ມັນຊິນັບ 3 ບາດແຫຼະ ມັນຢອດຊ້າ ຫາແດ່ກວ່າ ຈະໄປນັ່ງພຸ້ນໄດ້ບໍ່? ໂອ້ ໄດ້ເນາະ ຂໍໂທດເດີ ຢ່າວ່າຊັ້ນວ່າຊີ້ເດີ ໄປນັ່ງໃກ້ນາຍເຖົ້າເຈົ້າພຸ້ນ ບໍ່ເຂັມມັນນະ ມັນອັນນີ້ຫັ້ນນະ ໂອເຄ ມາຕົວອັນ ໄລ່ເມຍຄືນ ແມ່ນຢູ່ ແມ່ນຢູ່ ຖືກຕ້ອງແລ້ວ ຖືກຕ້ອງແລ້ວ ຕ້ອງມີອັນວ່າ ຮູ້ອັນລາຍລະອຽດ ໄກ່ຄົນຫຸ່ນດີ ເອີ້ນຫຍັງ ຮູ້ ກໍຊິຢອດໜຶ່ງ ເອົາແລ້ວ ຮູ້ລະບາຍມັນນະນະ. ຈັກຊິພັງຫຍັງບາດນີ້ ເອົາກ່ອນ. ເອົາເຂັມມາສຽບອີກເບິ່ງດູ ຈະບັດ ມັນເປັນຫຍັງ ມັນເປັນຫຍັງ? ມັນນານຢອດ. ມັນກໍເຫິງເຕີບຢູ່ເດ້. ອາ ຢ້ານມັນຄືຕົກນ້ຳຫັ້ນນະ. ບໍ່ລີມາແຕ່ເວັນພຸ້ນກໍຍັງອັນນີ້ຢູ່. ມັນໄດ້ຢູ່ ມັນອ່ອນເດ້ ເພາະວ່າຢູ່ໃສເຂົາກໍບໍ່ໄດ້ແຮງ ບາງ ເທື່ອ ບໍ່ ເຊົ້າກໍຍັງບໍ່ເບິດ. ແມ່ນ. ມັນກໍທໍລະມານເຮົານີ້ແຫຼະເນາະ ເຫັນວ່າກໍໄດ້. ຍັງບໍ່ຢອດເລີຍ. ເຮົາເຫັນ 30 ເຮົານັບກິນນີ້ປະມານ 20. ວ່າໄງກໍ ມີແຕ່ເລືອດ ເປັນນຳອາການເດ້ ໝໍເພິ່ນ ບໍ່ໃສ່ເຂັມມາຈິ້ມມັນກະຕຸກນະ. ໃບພວກໃບຍາວຢູ່ກັບໃບອາການ ຈິ້ມບໍ່ນີ້ເລີຍນະ ບໍ່ແລ້ວ ບໍ່ຈິ້ມບ່ອນອາກາດເທິງ ປ່ອຍເລີຍ. ໃຫ້ລົມມັນເຂົ້າຫັ້ນນະເນາະ ໃຫ້ລົມເຂົ້າກະຕຸກຫັ້ນນະ. ມີບໍ່ ມັນມີອີກບໍ່? ຮະ ມັນມີອີກບໍ່? ມີອີກບໍ່ຕົວມັນຈິ້ມນະ? ຈິ້ມກະຕຸກມັນເລີຍຫັ້ນນະເນາະ ແບບຄ້າຍໆຈິ້ມຝານ້ຳນີ້ນະ ໃຫ້ອາກາດມັນເຂົ້າຫັ້ນນະ. ບໍ່ເຄີຍແທງບໍ່? ບໍ່ເຄີຍແທງ. ໂອ້ຍ ກໍຍ້ອນໄປໄທນີ້ແຫຼະ ໄດ້ຍິນຂ່າວວ່າເຊົ່າຫ້ອງ ເຊົ່າຫ້ອງ ເຊົ່າຫ້ອງສາມຫ້ອງບໍ່? ບໍ່ຕິໃຜເລີຍ. ບໍ່ຕິໃຜ. ເອົາ ໂອ້ຍ ຊັ້ນເດ້. ບໍ່ເຫັນ. ມີເຂັມບໍ່? ບໍ່ມີ ແຕ່ວ່າຄືຍັງບໍ່ທັນແວບ. ຄວາມໝາຍບໍ່ແມ່ນ ຄວາມໝາຍວ່າອ້າຍວ່າມີເຂັມມາແທງບໍ່? ເຂັມມາແທງ. ເອົາ ບໍ່ມີຮູສ່ຳໃດ. ເອົາ ກໍນັ້ນແຫຼະ ໄປເອົາເຂັມມາແທງນ້ອງ. ໄປນຳເພິ່ນເລີຍ. ຍາວຈະລະເບີດບໍ່? ຂໍໂທດ ໂທດ. ຄັນວ່າເຮົາຢາກປ່ອຍໄວ້ກໍໄດ້ ມັນບໍ່ນັ້ນກໍໄດ້. ຈິງໆ ມັນຕ້ອງມີ ມັນ ຍ່ອຍນະ. ມັນກ່ຽວກັບເຂັມບໍ່? ກ່ຽວ. ເບິ່ງເດີ ອັນໜຶ່ງນີ້. ແມ່ນຄວາມນິວຢູ່. ບໍ່ເອົາກໍໄດ້ຕິບໍ່? ຈັກໜ່ອຍມັນກໍຢາກ ແມ່ນບີບຂຶ້ນໃຊ່ປະຈັກ. ບໍ່ ເປີດແລ້ວ. ລອງເປີດ. ໂອ້ຍ ເຮົາກໍຮຽນດ້ານນີ້ມາ. ຫັ້ນ ຢ່າໄດ້ ກູ້ໄພເດ້ຫະ ກູ້ໄພເດ້. ອັນນີ້ເວົ້າງ່າຍໆ ທ່ານໝໍເພິ່ນປະເມີນອາການແລ້ວ ວ່າມັນຕ້ອງຢອດສ່ຳນີ້ສ່ຳນີ້. ບໍ່ແມ່ນດອກ. ມັນຢອດເກີນນີ້ມັນກໍຊິບວມນ້ຳ. ເພື່ອຮອດມື້ອື່ນຕິເຮີ້ຍ. ຮອດມື້ອື່ນ ມີແຕ່ແຂນແລ້ວຊິບວມເລືອດ. ເມຍອ້າຍນະ. ປາກ ເພິ່ນປະເມີນອາການໄວ້ແລ້ວ. ປັບລົງວ່າຂ້ອຍຢາກໃຫ້ມັນ ບໍ່ແມ່ນລະເມີນດອກ ໃຜວ່າຈັ່ງໃດກັນເນາະ ນີ້ ເຈົ້າເບິ່ງກັນຕົ້ນເລີຍ. ເພິ່ນນັ້ນເລືອດ. ພໍແລ້ວ ພໍແລ້ວເຮີ້ຍ ພໍແລ້ວ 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 ພໍແລ້ວ. ຄອມເມັນມາພີ່ນ້ອງ. ຄອມເມັນ. ບໍ່ ມັນບໍ່ຢາດເດ້ນີ້. ສ່ຳນີ້ກໍຄອມເມັນບໍ່? ບໍ່ ໃຫ້ແທງບໍ່? ເອົາລອງເບິ່ງ ເອົາລອງເບິ່ງ ໃຫ້ໄດ້ເຂັມມາເລີຍ. ແທງລະບາຍອາກາດໃຫ້ມັນຍາວກວ່າກໍໄດ້. ແທງເບິ່ງ ແທງເບິ່ງ. ບໍ່ແທງກໍໄດ້ ແທງດູຊິ ຈະເຂົ້າໄໝ? ແທງ ບໍ່ ແທງບ່ອນລຸ່ມນີ້ນະ ໃຫ້ມັນເກີນນ້ຳໜ້ອຍດຽວກໍໄດ້. ປະມານນີ້. ເບິ່ງແລ້ວຖືກນ້ຳບໍ່ ຫຼືບໍ່ຖືກນ້ຳ? ແທງບໍ່ເຂົ້າ. ແທງບໍ່ເຂົ້າອີກ ເວນກຳ. ໂອ້ຍ ໝໍນີ້ເລັວດີ. ມັນບໍ່ຄືເຂັມຢາເດ້ ມັນຄົມ ອັນນີ້ມັນເຂັມອັນນັ້ນ ເຂັມຫຍິບນີ້. ເຫັນບໍ່ເລືອດ. ບໍ່ແມ່ນສາຍແທງ ຄືເບົາຍາວ. ນ້ຳມັນໄຫຼບໍ່ລົງ ເລືອດມັນຈະທ້ອນກັບຄືນມາ. ຍາວຂຶ້ນ. ນ້ຳບໍ່ ເຊັດເອົາກໍໄດ້ນະ. ບໍ່ໄດ້. ໄດ້ແລ້ວບໍ່ບັດນີ້? ໄດ້ແລ້ວ. ນ້ອງນິວ. ປັ້ນອີກແລ້ວ. ໄດ້ແລ້ວບິວ. ຊົມເຊີຍ ຊົມເຊີຍ. ຊົມລາວຮຽນກູ້ໄພຢູ່ເດ້ເນາະ. ໂອ້ຍ ທຳມະດາເດີ. ໂອ້ຍເນາະ. ໄດ້ຢູ່. ບໍ່ໄດ້ຂີ້ໂມ້. ໜ້ອຍໜຶ່ງ. ໜ້ອຍໜຶ່ງ. ເພາະການຮຽນມາດີ. ເຂົ້າໃຈ ເຂົ້າໃຈ. ໃສ່ລົງຍ່າງລູກຊີ້ນເລີຍ ອັນນັ້ນກະ ຂາດເດ້. ເພິ່ນເນາະ ບໍ່ມາຈັກເທື່ອນີ້. ແມ່ນ ບໍ່ມີບີກໍບໍ່ຂຶ້ນນັ່ງຢູ່ເດ້ ໂບກໍບໍ່ໄດ້ຢູ່ເດ້. ແມ່ນ ໂບຕ້ອງຖ້າບີ. ເຮົາບໍ່ຕີລາວແຫຼະເນາະ. ເຄີຍຖ້າໄປປະ. ຖ້າຂ້ອຍບໍ່ໄດ້ບໍ່? ເວີຍ ຢ່ານະນິວ. ບໍ່ໄຫວເດ້ເຮົາ. ເອົາ ແອບມາອ້າງເຮົາເອາະ. ເລື່ອງຢູ່. ຖ້າຂ້ອຍບໍ່ໄດ້ບໍ່ຕິ? ບາບເດ້ວ່າ. ຄັນສົມມຸດວ່າສາມເຂີຍໄດ້ມາຢູ່ນຳກັນນີ້ ປູ້ເວີຍ ຍອດເນາະ. ຊິແບບເບົາລີບໍ່ ເບົາຊຽງ ລຸງເຮີມເລີຍ. ລຸ້ນສູ່ລຸ້ນເນາະ. ແມ່ນ ລຸ້ນສູ່ລຸ້ນ. ໝູ່ກັນເດ້ພີ່ນ້ອງເອີຍ ນ້ອງນິວ ນ້ອງພັດໄຊກັບນ້ອງບີ ເປັນໝູ່ກັນ. ເຮົາກໍເວົ້າຫຍອກວ່າ ແມ່ນ ຜູ້ໃດເດ້ວ່າຊິໄປອັນ ແມ່ນໆ ເບິ່ງກັນ ເບິ່ງກັນຍາວໆ ເບິ່ງກັນຍາວໆ. ໂອ້ ຕົກໃຈ. ໝໍບໍ່? ມາໂລດ ມາໂລດ ມາໂລດ. ແມ່ນບໍ່? ບໍ່ແມ່ນບໍ່? ເຮົາເບິ່ງຄືອັນນີ້ແທ້. ເອົາລະ ນີ້ກະເພາະ ຄົນເປັນກະເພາະນີ້ກະບໍ່ໄດ້ວົນວາຍນຳຫຍັງ ຮຳຢູ່ແທ້ ກິນສົ້ມກິນໝ້ຽງກະ ຢາກເລີຍ. ຄົນລຳແຮງຢາກ ບໍ່ໄດ້ກິນເຜັດເດ້ ບໍ່ໄດ້ກິນແບບສະໃຈເດ້. ເຮົາໃຫ້ນ້ຳມະຂາມ ໃຫ້ນ້ຳມະຂາມ. ເອົ້າ ຕອນນັ້ນເຮົາໂຊແຫຼະ. ຄືຫອມແທ້ວະ? ຢາກກິນມະຂາມ ເປັນໄຫ້ວະ? ຫອມຫຍັງເລີຍ? ຫອມຫຍັງ? ຫອມຮອດດອກ. ນີ້ ນຶກວ່າຈະແນ່ ຫາຍໄປຢູ່ມາ. ແຕ່ນີ້ໃດກໍຢາກກັບເດິກເຕີບຢູ່ດອກ ນິວ ມື້ນີ້ນະ ເບິ່ງຊົງແລ້ວ. ຄືອ້າຍລາວເປັນຫຍັງ ງໍເອົາໂລດ. ເຮັດຄລິບນັ່ງງໍ ສຽວເພື່ອນສາມມື້ຕິ. ນັ່ງງໍເມຍກັບປ້າ ສອງສາມຄລິບວະ. ເຈົ້າເຮັດຫຍັງກິນມາ? ເອົ້າ ແບບນີ້ແຫຼະ ເວົ້າອັນ ສາວສຸຍເດ້. ກັບອັນສາວ ຂໍອະນຸຍາດນຳ ລາວກໍມີຜົວແລ້ວ. ສາວປອນບໍ່? ບ້ານບ່າວລາວນະ ໃກ້ເຮືອນບ່າວລາວນະ. ເຈົ້າໄປແຊວຜູ້ສາວ. ໂອ້ ຢາກໄດ້ມາເປັນລູກໃພ້ແມ່ເດ້ ວ່າໄດ້. ເວີຍ ເມຍຮ້າຍບັດນີ້. ເຈົ້າໄດ້ຍິນເຈົ້າຮູ້ສຶກຈັ່ງໃດ? ຮະ? ເຈົ້າໄດ້ຍິນເຈົ້າຮູ້ສຶກຈັ່ງໃດ? ເຮົາກະແລ້ວແຕ່ ຢອກກະຢອກ ແຕ່ເຮົາກໍບໍ່ຢາກປາກເນາະ ເຮົາກໍເລື່ອງຂອງເຮົານີ້ກະ. ບັດມາເຮືອນພີ້ແລ້ວບັດນີ້. ຮະ? ມີໄອ້ຄລິບອະ. ບໍ່ ແມ່ດຽວເນາະ. ແຕ່ກີ້ເດັກນ້ອຍເດ້ ດຽວນີ້ໃຫຍ່ແລ້ວ. ແຕ່ກີ້ເຮົາຍັງຢູ່ໂຮງງານຢູ່. ນີ້ມັນກໍເຕັກບໍ່? ບໍ່ ຍັງບໍ່ໄດ້ມາຢູ່ນຳກັນບໍ່? ບໍ່ ຍັງ ຢູ່ເວົ້າຜູ້ສາວນີ້ແຫຼະ. ຍັງລົມຢູ່ເວົ້າສາວ. ຍັງບໍ່ໄດ້ເອົາເມຍເດ້ ເທົ່ານັ້ນເດ້. ຜູ້ນີ້ຫຶງອີ່ຫຼີບາດນີ້. ໂອ້ ຫຶງອີ່ຫຼີ. ພໍແລ້ວເຈົ້າກັນເນາະ. ໂອ້ຍ ເອົາກໍມຶນບໍ່ເອົາ ເມື່ອຍເດ້. ບໍ່ເຮືອນ. ຢູ່ກໍເຂົ້າຫາປ້າບາດນີ້. ໃຫ້ປ້າເວົ້າຊ່ອຍ. ຫອມດີ ສຸກແລ້ວ. ປີ້ງແລ້ວກະຄືວ່ານຳກໍໄດ້ ປີ້ງຍາມກິນນ້ຳມັນ. ຜູ້ນິວກໍຫອມໆໆຢູ່. ບໍ່ວ່າແຕ່ນິວດອກ. ໂອ້ ທາງນີ້ກໍຄືກັນ. ໂອ້ຍ ທາງນີ້ກໍຫິວເຂົ້າ ເນາະ. ມາພີ້ກ່ອນກໍໄດ້ເດ້ເນາະ. ຢອກໆໆ ບໍ່ ວ່າຢອກນ້ອງເພິ່ນ. ກິນຫຍັງນີ້ນີ້? ບໍ່ ຄົນໄຂ້ກິນບໍ່ໄດ້. ກິນບໍ່ໄດ້ບໍ່? ບໍ່ ບໍ່ຢອກ. ມີອອກມາຈັກຢູ່ໃດ. ອັນນີ້ບໍ່ໄດ້ດີແລ້ວ. ເປັນໄດ້ ບໍ່ ບົວນີ້ ຜິດ ມັນກໍເປັນໝາກໄມ້ໝາກຕອກເດ້. ບໍ່ ເຊື່ອບໍ່? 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 ບໍ່ເຊື່ອກໍ ຮຽນຈົບດັອກເຕີ ເຊື່ອກໍແລ້ວແຕ່. ບໍ່ກິນກໍຢາຊະ ບໍ່ຮູ້ອີ່ຫຼີເດ້. ປ້ອນກໍໄດ້ ຈັກຄຳລອງດູ. ແຕ່ວ່າ ເອົາໂລດ. ອ້າຍບໍ່ຮູ້ ແຕ່ວ່າປະເພດໝາກແບບສົ້ມ ຢ່າໄປເຊື່ອລາວນະ ບໍ່ຍາວນະ. ໂອ້ຍ ອັນນີ້ຊິເຊື່ອຢູ່. ປ້ອນໃຫ້ກິນໂລດ ປ້ອນໃຫ້ກິນໂລດ ເອົາ ຕົວນີ້ພໍໄດ້ຢູ່ ໃຫ້ໂລດ ໃຫ້ໂລດ. ເຮົາຈະມີແຕ່ ມີແຕ່ວ່າບໍ່ແມ່ນບໍ່? ເຈົ້າວ່າ ມາເປັນໄຂ້ແລ້ວກໍຈັ່ງຮຸບໄປໂຮງໝໍ ປານຜິດນະນະ. ຕຽມຮັບໂທລະສັບໂລດມື້ໃດ. ໄປເຮົາເປັນໄຂ້ຫົວຂອງມັນ. ຜູ້ໃດມີລົດໃຫຍ່ຕຽມຮັບໂທລະສັບເດີ. ລົດນິວນີ້ເດ້. ນັ້ນແຫຼະ. ເອົາເດີ ໜຶ່ງ ຖ້າໄດ້ແລ້ວນີ້ ນັບຊື່ ສອງ. ອິດສາເດ້ ສະອອນຕາຫຼອດ. ສະອອນຕາຫຼອດ ອິດສາຕາຫຼອດ. ອິດສາຕາຫຼອດ. ຕາ ເອົາໄໝ ເອົາໂອ້ໄດ້ເອົາ ເຮັດ. ໂອ້ຍ ທຳບໍ່ໄດ້ຄືນີ້ ຈະໝາກໂລດນີ້ ປາແດກ. ອັນແລ້ວເດ້ຮະ ປ້ອນທາງປາກໃຫ້ເບິ່ງດູ. ໂອ້ຍ ເອົາໃສ່ປາກມັນເນາະ. ເອົາເລີຍ ໃບເຕີຍ. ຄົນກໍຫຼາຍຄົນຢູ່ນະ ໂຕຄືເອົາຂຶ້ນຫັ້ນກ່ອນເຮີ້ຍ. ເນາະ. ໂອ້ ຍື່ນໃຫ້ເອື້ອຍກໍໄດ້ ເນາະ. ເປັນຈັ່ງໃດເກາະ? ພໍດີແລ້ວກໍໃຫ້ເຮົາສົ່ງຕໍ່ແດ່. ເພິ່ນຫຼໍ່ເດ້ມື້ນີ້ ຜູ້ນິວກະ. ໂອ້ ບໍ່ວ່າໄດ້ມື້ນີ້ໄດ້. ຜູ້ ລອງເທົ້າກິນຂາດແລ້ວນີ້ ລອງເທົ້ານີ້ກະ. ອ້າຍກະດໍເນາະ. ໃສ່ເອົາ ໃສ່ເຫັນມາດຸມກັນເນາະ. ໝໍນີ້ເຮີ້ຍ. ໂຫດເດ້ຜູ້ນີ້ນະ ໂຫດເດ້. ສາຍໂຫດເດ້ນະ. ບໍ່ ເພິ່ນກໍໃຊ້ຕອນໃນຄລິບແຫຼະ. ກິນໄດ້ບໍ່? ເພິ່ນປິດຄລິບແລ້ວ. ປ້ອນ ແຕ່ວ່າຄັນກິນໄດ້ກະ ເປົ່າກ່ອນ ເປົ່າກ່ອນ ເປົ່າກ່ອນ. ຄະລຳແຕ່ຂອງດຳແດງ. ອ້າວ ແດງໄດ້ນີ້ ດຳໄດ້ ດຳໄດ້ນີ້ກະ ບໍ່ໄດ້ ລອງກໍບໍ່ໄດ້. ເອົາ ລອງເບິ່ງ ລອງເບິ່ງ. ຕົວນີ້ຈຶ່ງວ່າແດງ ເດ້ ຜູ້ອັນ ຜູ້ນັ້ນກະ ບັດພໍ່ຜົວ ບັດພໍ່ຜົວປ້ວນ ຢາກບໍ່? ເອົາ ໜຶ່ງ ເຫັນ ເຫັນ ສອງ ຄລິບໜຶ່ງ ສອງ ຮຶບ ເອີຍ ຄົນປ່ວຍກິນເຂົ້າຕົ້ມ ບໍ່ເຫັນຫຍັງເດີຊຸມເຈົ້າເດີ. ນັ່ງເບິ່ງຢູ່ນີ້ແຫຼະເຮົາ ແຊບເນາະ ນະ ເຮີ້ຍ ນ້ອງຕ້າ ຕ້າ ໂອເຄ ໂຟກັສ ເຮັດຢ່າງເປື້ອນຕົວນີ້ເນາະ. ໂອ້ ແຊບເນາະ. ຫວານເນາະ. ເປັນຄົນປີ້ງ ເອົານິ້ວຫາດຽວ ຫາດຽວຄົນປ້ອນ. ໄປໂທເອົາເວີຍ. ນ້ອງນິ້ວນີ້ແຊບແທ້ໃຫ້ເນາະ. ແມ່ນວ່າ ນ້ອງນ້ອຍຢູ່ບໍ່ໄກເນາະ ວ່າບໍ່ເນາະ. ເພິ່ນເປັນໝູ່ກັນແລ້ວນະ ເປັນໝູ່ກັນແລ້ວ ບໍ່ກ່ຽວກັນແລ້ວຕອນນີ້. ນະ ໃຫ້ເດີ ໃຫ້ກິນຮອດບໍ່? ກິນຕາບໍ່? ບໍ່ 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 ບໍ່. ຍັງມີເຂົ້າບໍ່? ໄກ່ປີ້ງ ໄກ່ປີ້ງ. ເອົາມາ. ເລກຊິອອກບໍ່ເຮີ້ຍ? ໂອ້ ລົດໃໝ່. ໂອ້ ໄກ່ບໍ່ເຮີ້ຍ? ຢ້ານເດ້. ເຂົາບອກວ່າໃຫ້ຊື້ເລກໄກ່ແຮະ. ວ່າມີລົດບໍ່ໄລ່ກະ 668 ຫວາ. ເອົາ ພີ່ນ້ອງ ມາກິນລູກຊີ້ນນຳກັນເດີພີ່ນ້ອງເດີ. ມາ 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 ເອົາກ່ອນ ຍັງຫຼາຍ ຄືເຫັນຍັງຫຼາຍຢູ່ຕິ. ກະຊາມໜຶ່ງ. 3 ໂລ. ໝູ່ກໍຈະພາກິນເບິດປາກັນແລ້ວເຫັນບໍ່? ອັນປ້ອນເຂົ້າອີກ ໂອ້ຍເນາະ. ໂອເຄ ໜຶ່ງ ສອງ ສາມ ມາ ພີ່ນ້ອງໂຟກັສ. ນີ້ກໍຍັງເປັນໜຸ່ມເປັນສາວກັນຢູ່ໃດ໋ ນີ້ກໍໄດ້ ບໍ່ແມ່ນຊິວ່າທຳມະດາໃດ໋. ໂອ້ ຂ້ອຍກິນເຂົ້າ ຂ້ອຍແຮງຫຼາຍ. ທາງນັ້ນກໍຢ້ານແຕ່ພາວກ່ອນກວ່າ ກ້ອງມັນໄປນຳບໍ່ທັນນີ້ ເອົາພີ້ກ່ອນ. ໃຈເຢັນ ໃຈເຢັນ ໜຶ່ງ ໂອ້ຍເນາະ. ນ້ອຍໄດ້ ເອົາສ່ຳນີ້ໄດ້ ເອົາ. ຕົບເຂົ້ານຳບໍ່? ຝ່າມືຮີດເຂົ້ານຳ. ແຊບຢູ່. ດຽວຈັກໜ່ອຍອັນໃຫ້ໄປປີ້ງໃຫ້ກິນ ຈະປີ້ງໃຫ້ກິນກ່ອນເດີ. ແຊບບໍ່ ແຊບບໍ່ ແຊບບໍ່ນິວ? ບັນຍາກາດຝົນລິນໆ ພີ່ນ້ອງເອີຍເນາະ. ຕົກເນາະ. ຝົນລິນແດ່ ມາອົບອຸ່ນເຮືອນນ້ອງໆເພິ່ນ ເພາະວ່າມັນກໍໃກ້ແດ່ ແລ່ນມາແຕ່ເຊໂນນີ້ກໍຮັດມານີ້ເລີຍ ພີ່ນ້ອງເອີຍເນາະ. ຄືບ່າວລີມາແຕ່ມຸກມື້ກ່ອນກໍມາແວະນີ້ແຫຼະ ພັບໆ ມັນເປັນທາງແວ່ພໍດີເລີຍເດ້. ແລ້ວກໍ FC ກຳລັງຕິດຕາມ ບີ ບໍ່ແມ່ນ ບີ ໂບ ໂບວີຢູ່ນະ ຊ່ວງນີ້ກຳລັງຮ້ອນແຮງ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນບໍ່ມາໄດ໋ຊ່ວງນີ້ ເຫັນບໍ່? ພຸ້ນ ຄ່ຳໆພຸ້ນ. ມື້ຄືນນີ້ຖາມໂບ ເມື່ອ 11 ໂມງພຸ້ນ ປໍ ວ່າລີວ່າ ພິລຶກພິລື. ນີ້ຈົນເຂົ້ານອນ. ມື້ນັ້ນນອນເຝົ້າວະ ມື້ນັ້ນວະ. ມາ. ແຕ່ນອນລາວກໍນອນແບບວ່າ ນອນບໍ່ໄດ້ວ່າກ້າວລ່ວງໃດ໋. ນອນຢູ່ຕຽງ ແມ່ນ ນອນຢູ່ຕຽງ. ຕອນເຈົ້າບໍ່ທັນໄດ້ມາ ກໍບໍ່ຮູ້. ຄືນນີ້ຈະມານັ່ງຢູ່ຕູບນີ້ ມັນມືດ. ໂອ້ ມານັ່ງຢູ່ແລ້ວ ນັ່ງນຳກັນນີ້ແຫຼະ. ຍັງປະໃຫ້ບໍ່ໄດ້ ຍັງບໍ່ໄດ້ເປັນຫຍັງກັນເດ້. ເຈົ້າກໍບອກວ່າ ລຸງເລີຍເນາະ. ເອົ້າ ເຫັນວ່າບໍ່ແມ່ນນ້ອງເຮົາ ນ້ອງສາວເຈ້ເຮົາກັນເນາະ. ຢາກໄດ້ຄ່າດອງເລີຍ. ໄດ້ມາລຸງຢູ່ໄດ້ຕິ. ເຈົ້າບໍ່ຄິດບໍ່ ເຈົ້າຍັງຊິໄດ້ອາໄສລະມື້ແຕ່ງໄປ ບາບີນະ ເຮົາກໍ ຍັງມ່ອນມື້ເນາະ. ເປັນໝູ່ເຈົ້າບ່າວບໍ່? ບໍ່ໄດ້ລຳມາ ເຮົາກໍຢູ່ ອ່ອນເອົາແລ້ວຕິ. ໂອ້ຍ ຄືນນີ້ກະນອນລາວແລ້ວຄືນເນາະ ຄັນລາວບໍ່ມາສົ່ງ. ເພິ່ນມາສົ່ງທີ່ນອນບໍ່? ເຫັນວ່າຈະຄືອັນນັ້ນ. ໂອ້ ອັນນີ້ເລື່ອງຈິງເດ້ນີ້ພີ່ນ້ອງ ແມ່ນແບບວ່າບໍ່ໄດ້ໂຟກັສຫຍັງໄປກະ ເພິ່ນກໍປ້ອນກັນ ຕະ ຢ່າຍອມເຮົາ. ໂອ້ ລຸຍ. ເບິ່ງ ຢູ່ນີ້ເພິ່ນປ້ອນເຮົາແລ້ວເດ້. ບໍ່ຍອມ ບໍ່ຕ້ອງຍອມ. ເອົ້າ ເມຍປ້ອນຜົວ. ເອີ ເມຍປ້ອນຜົວບໍ່? ກິນຜັກກິນ ແຕ່ບ່າວຍາວກໍບໍ່ກິນ. ອ້າວ ປ້ອນກະຫຼ່ຳ. ເອີຍ ປ້ອນຫຍັງກໍກິນໃຫ້ເນາະ. ເພິ່ນຈົມວ່າຜົວຈ່ອຍເນາະ. ເອີ ມີອະໄລນະ ກັດອະໄລໄດ້. ອ້າວ ເຮັດ. ກ່ອນເດີ ເຊັດ ກ່ອນໄດ້. ອື້ຫື ໂອ້ຍ ເມື່ອຍເດ້. ເອົາ 3 ໂລໃຫ້ເວີຍ. 3 ໂລ. ເອົາລູກຊີ້ນໂລໜຶ່ງ ດອກແດງກັບເຫຼືອງ. ເລີ່ມເຊົາແລ້ວຕິ ຝົນກະ. ເປັນ ກິນເຂົ້າແຊບຢູ່ບໍ່? ແຊບຢູ່ ພໍແຕ່ມີເຈົ້າຢູ່ຂ້າງ ຍັງ ຍັງ ກ່ອນແມ່ ດຽວກໍເຊົາ ແຄ້ນເດ້ເຮົາບັດນີ້ ຢ່າຟ້າວເວີຍ ເຈົ້ານ້ຳນີ້ເຮີ້ຍ ເຈົ້າກໍກິນແຊບ ແຄ້ນດີແລ້ວບັດນີ້ ແຊບ ຂໍແຕ່ເຈົ້າມີຢູ່ເຈົ້າຂ້າງໆ ມີເຈົ້າຢູ່ບ້ານ ເອົານີ້ເພິ່ນສອນໃຫ້ແດ່ ຄາລົມຄົມຄາຍຕິ ຊິທຳມະດາ. ເອົາໃໝ່ບໍ່? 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 ແມ່ນແລ້ວບໍ່? ໃໝ່ໆ ເອົາ ຄັນຊິເອົາອີ່ຫຼີກໍເອົາ ເອົາ ຄັດ ເອົາ ໝູ່ມາປານນີ້ແລ້ວກໍເອົາ ເອົາລອງດູເອົາ. ໂອເຄ ຂໍໂທດ ໃຫ້ໃຜເວົ້າຍາວ. ເອົາ ບໍ່ໄດ້ວ່າ ໂອ້ ແຊບບໍ່? ກໍຕ້ອງເອົາໄມໃຫ້ເບວ ເອົາໄມໃຫ້ເບວ. ສຽງຍັງບໍ່ມີເນາະ ແຕ່ກິນເຂົ້ານີ້ແຊບຢູ່ເນາະ ແຊບຢູ່. ໂອເຄ ເອົາ ພໍຈະມີເຈົ້າຢູ່ຂ້າງໆ. ໂອເຄ ເອົາ ໂອເຄ ໂອເຄ. ນັ້ນແຫຼະ. ຢ່າພາປາກເດີ ງຽບໆ ໂອເຄ ເອົາເລີຍບໍ່? ໃຫ້ລາວປ້ອນກ່ອນເນາະ ປ້ອນແລ້ວຈັ່ງຖາມເນາະ. ຄຳນ້ອຍແດ່ ນ້ອຍແດ່ ໃຫຍ່ແດ່. ປ້ອນພໍແລ້ວພີ່ເນາະ ໃຈຄົນມັນບໍ່ໄດ້ປານໃດນະ. ໂອ້ຍ ຢ່າເວົ້າຊັ້ນ ກົວກຳລັງຊິໄປໄດ້ ກຳລັງຊິໄປໄດ້ສວຍກໍ ນີ້ ເຮົາກິນຄຳໃຫຍ່ເນາະ ວ່າກັນເນາະ. ດອກຂຽວຫຼຸດເດ້. ຈະພາໄປ ຖາມ ຖາມກ່ອນ ໜຶ່ງ ໂອເຄ ເອົາ ໜຶ່ງ. ແປັບໜຶ່ງ ແປັບໜຶ່ງ. ເອົາໄປທຳນີ້ກ່ອນ. ໂອ້ ແຊບອີ່ຫຼີ. ແຊບບໍ່? ແຊບ ແຊບ. ຄືບໍ່ເວົ້າຕໍ່? ບ້ານເຂົາຍັງລຸດມື. ໂອ້ຍ ໂດຍໆ ຂອບໃຈ. ບໍ່ເຂົ້າໃຈຊ່ຳໃດນີ້. ບໍ່ໄດ້ຟັງ ນຶກວ່າໃຫ້ເຈົ້າເວົ້າ. ນ້ຳມາເລີຍ ໃສ່ ເອົາມາ. ເອົາໃໝ່ ເອົາໃໝ່ ອີກບາດໜຶ່ງ ອີກບາດໜຶ່ງ. ເອົາບອກ ມັນຕ້ອງໄດ້ບອກບໍ່? ຍາວໃຫ້ເວົ້າແນວໃດ ໃຫ້ລາວເວົ້າແນວໃດ? ຂ້ອຍຖາມເຈົ້າວ່າ ເວົ້າແນວໃດເຖົ້າ? ແຊບບໍ່? ເຈົ້າກໍວ່າແຊບ ຂໍແຄ່ມີເຈົ້າຢູ່ຂ້າງໆ. ກິນຫຍັງກໍໄດ້ບໍ່? ຊິບໍ່? ໂອ້ຍ ກິນກັບປາແດກແລ້ວບໍ່ກິນແລ້ວ. ໂອ້ຍ ເນາະ. ບໍ່ສ່ຳນ້ອງຊ້ຳ. ອີ່ຫຍັງເນາະ ອັນນີ້ກໍໄດ້. ເອົ້າ ຫ່ວຍ. ເອົາ ເອົາໃຫ້ກັນເລີຍແລ້ວບັດນີ້. ໄປເມືອສູ ແລ້ວອາການເລີ່ມບໍ່ດີແລ້ວບໍ່? ຄົນປ່ວຍຢູ່. ອາການເລີ່ມບໍ່ດີແລ້ວ. ກິນລະ. ໝ່ຳ ແຊບບໍ່? ແຊບ. ສຽງ ສຽງ ສຽງແທບຊິບໍ່ມີແລ້ວວະ. ສຽງພີ່ກໍເຂົ້າ. ພໍແລ້ວ ໄດ້ແລ້ວ ໄດ້ແລ້ວ ພໍແລ້ວ ໄດ້ແລ້ວ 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 ພໍແລ້ວ. ໂທລະສັບກໍບໍ່ໄດ້ເປັນໃຈຈັກນິ. ແຕ່ມາແລ້ວເນາະ ເຈົ້າປ້ອນທຸກຄົນເນາະ. ສຽງຊິບໍ່ມີແຫຼະ. ພີ່ນ້ອງເອີຍເນາະ ບັນຍາກາດ ກິນຢູ່ບໍ່ໃຫ້ຜູ້ຍ່າງກະ ເອົາເລີຍ. ໂອ້ ນິວ ເບິ່ງນີ້ເດ້ນິວເອີຍ ເພິ່ນຍັງບໍ່ໄດ້ກິນຊ່ຳໄດ໋ລາວນະ. ເອົາເລີຍ. ກໍຈະມາໃຫ້ກິນກັນໝົດລະ. ບໍ່ ຍ່າງຢູ່ນີ້ນະ. ເຮືອນອັນນ້ອງ. ໃສ່ປຸງນ້ຳປາກິນ. ພີ່ນ້ອງ. ໂອເຄ ໂອເຄ. ເຫຼືອໃຫ້ບີ້ຢູ່ຕິບໍ່? ບໍ່ລະ. ຢ່າບອກນະ ເຫຼືອຕົວນີ້ໄວ້ໃຫ້ບີ້. ບີ້ກິນຫຼາຍແມ່ນບໍ່? ໂອ້ ມັນລູກຊາຍມັນກໍຄືພໍ່ຫັ້ນແຫຼະເວົ້າ. ໄດ້ແນວແລ້ວເດ້. ແມ່ນບໍ່? 3 ໂລ 3 ໂລວ່າດອກເຮີ້ຍ. ເຄີຍກິນແຫຼະ. ກິນຫຼາຍກໍຮັບໄດ້ຢູ່ຕິ. ໄດ້ວ່າຊັ້ນ. ກິນຫຼາຍລ້ຽງບໍ່ໄຫວເນາະ ເນາະ ຫຼາຍອີ່ຫຼີກໍໄດ້. ມັນບໍ່ມີ. ເດີ ເດີ ບໍ່ມີບໍ່? ບໍ່ ມັນອ້າຍຈຳເປັນ. ໂອເຄ ເອົາ ພີ່ນ້ອງ ບັນຍາກາດຢູ່ເຮືອນນ້ອງໆເພິ່ນມາອົບອຸ່ນ ຢູ່ເຮືອນນ້ອງຫຼ້າເພິ່ນ ບ່າວລີກໍຕອນແລງໆ ກໍພາທີມງານມາ ຢາກມາຢ້ຽມມາຢາມທາງນ້ອງໆເພິ່ນນີ້ແຫຼະ ກໍມາອົບອຸ່ນຢູ່ນຳກັນນີ້ ພີ່ນ້ອງເອີຍເນາະ. ຫຼາຍຄົນກຳລັງຕິດຕາມໃຫ້ຄວາມສົນໃຈທາງເຄສນ້ອງໆເພິ່ນຢູ່ ບໍ່ວ່າຊິເປັນນ້ອງໃບເຕີຍ ແລ້ວກໍນ້ອງໂບເຮົາເນາະ ທີມງານ ນ້ອງຫຼ້າເພິ່ນ. ອັນໃດໆກໍແລ້ວແຕ່ ດຽວຊິໃຫ້ທີມງານເພິ່ນຄຸຍລົມນຳຕໍ່. ບ່າວລີກໍຊິຂໍເບຣກໄວ້ສ່ຳນີ້ກ່ອນ ມັນຍືດຍາວແລ້ວ. ຢູ່ດີມີແຮງເດີພີ່ນ້ອງເດີ. ໄປແລ້ວ ບາຍບາຍ ໂດຍ.